ຫົວໄດ້ຫຼັກຈຶ່ງໝັ້ນ ພີ່ນ້ອງໄຫຼສັ້ນຈຶ່ງດີ, ໃຜບໍ່ພ້ອມແປງບ້ານບໍ່ເຮືອງ. ກ່າວສຸກສະບາຍດີ FC ບ່າວສຽງແຄນແດນເມືອງຄວນທຸກຄົນເດີ້. ມື້ນີ້ກໍມາລາຍງານສະພາບອາກາດຢູ່ບ້ານບ່າວສຽງແຄນແດນເມືອງຄວນ ວັນທີ 9 ເດືອນ 7 2026 ພີ່ນ້ອງເນາະ. ນ້ຳມາລຶບໄຮ່ລຶບນາບ່າວສຽງແຄນແດນເມືອງຄວນໝົດແລ້ວພີ່ນ້ອງເດ້. ເຮົາຈະພາພີ່ນ້ອງໄປເບິ່ງທະເລເມືອງຄວນເຮົາເນາະ ເປັນຄືສະພາບອາກາດແຕ່ລະບ້ານແຕ່ລະເມືອງເຮົານີ້ເປັນຄືຝົນຕົກບໍ່ພີ່ນ້ອງເອີຍ. ຢູ່ບ້ານບ່າວສຽງແຄນເດີ້ ລຶບນາໝົດແລ້ວພີ່ນ້ອງເນາະ. ຝົນຕົກຕໍ່ເນື່ອງກັນໄດ້ຢູ່ສາມມື້ນີ້ແລ້ວເດ້ພີ່ນ້ອງ ຢູ່ບ້ານບ່າວສຽງແຄນແດນເມືອງຄວນ ເຂົ້າມື້ທີສີ່ແລ້ວເນາະ. ເຮົາຈະພາພີ່ນ້ອງໄປທ່ຽວຊົມເບິ່ງນ້ຳມາ ນ້ຳລຶບບ້ານບ່າວສຽງແຄນແດນເມືອງຄວນພີ່ນ້ອງເອີຍ ລຶບເຂົ້າກັນໃນເມືອງຄວນວ່າຊັ້ນເດ້. ນ້ຳໂປ້ມເຕັມໄຮ່ເຕັມນາພີ່ນ້ອງເນາະ. ຕິດຕາມນຳດຽວໄປເລີຍເດີ້ພີ່ນ້ອງບ້ານເຮົາ. ອັນນີ້ກໍນ້ຳມາລຶບນາບ່າວສຽງແຄນແດນເມືອງຄວນພີ່ນ້ອງເນາະ ມັນກຳລັງໂລມລຸກພີ່ນ້ອງເດ້. ເຂົ້າໂປ້ມງາມນ້ຳລຶບໝົດພີ່ນ້ອງ. ເປັນເລີແຕ່ລະບ້ານແຕ່ລະເມືອງແຕ່ລະແຂວງເຮົາ ອາກາດຝົນຕົກບໍ່ພີ່ນ້ອງ. ອັນນີ້ແມ່ນນາບ່າວສຽງແຄນແດນເມືອງຄວນ ຖືວ່ານ້ຳລຶບພີ່ນ້ອງເນາະ. ນ້ຳລຶບໝົດແລ້ວພີ່ນ້ອງ ເຂົ້າກໍຊິຕາຍໝົດແລ້ວເນາະ. ນີ້ເຂົ້າໂປ້ມງາມເລີຍພີ່ນ້ອງເນາະ. ອັນນີ້ກໍເຂົ້າເດ້ນີ້ເນາະ ເຂົ້າກະນ້ອຍເມືອງຄວນພີ່ນ້ອງນີ້. ແຕ່ນ້ຳມາລຶບໝົດລະ ເຫັນແຕ່ປາຍມັນ. ອັນແຖວເນີນີ້ບໍ່ເຫັນເລີຍພີ່ນ້ອງ ເບິ່ງເວີຍ. ມັນແມ່ນນາເດ້ນີ້ພີ່ນ້ອງເນາະ ນາບ່າວສຽງແຄນແດນເມືອງຄວນນີ້ນີ້. ນ້ຳລຶບໝົດແລ້ວພີ່ນ້ອງເອີຍ. ນີ້ກໍຖ້ວມອີກເນາະ ຫ້ວຍນີ້ກໍຖ້ວມພີ່ນ້ອງເດ້. ເປັນດ້ານຫຼັງບ່າວສຽງແຄນແດນເມືອງຄວນ ມັນນາໝົດເດ້ພີ່ນ້ອງເນາະ. ແລ້ວຝົນຕົກແຮງ ນ້ຳມາລຶບໄຮ່ບ່າວສຽງແຄນລຶບນາໝົດແລ້ວພີ່ນ້ອງ. ພໍດີໂຕເງືອເພິ່ນມາຢູ່ພີ່ນ້ອງນີ້ ນ້ອງແມ່ ແມ່ນແຕ່ກໍໄມ້ກໍຕໍເຂົ້າມາຢູ່ນາກັນໝົດລະພີ່ນ້ອງ. ໂອ້ ງາມ ແລ້ວກໍຝົນຕົກເສີພີ່ນ້ອງເນາະ ຫຼາຍເລີຍ. ສະພາບອາກາດບ້ານບ່າວສຽງແຄນແດນເມືອງຄວນເດີ້ພີ່ນ້ອງ. ສະເພາະກໍເຂົ້າພີ່ນ້ອງເນາະ ມັນເຫຍື່ອເຂົ້ານາໝົດ. ກໍເຂົ້າເຫັນເມັດເຂົ້າເນາະນີ້ ເບິ່ງໄປ ໄມ້ເຂົ້ານານີ້ພີ່ນ້ອງເນາະ. ໄຮ່ແຮງຂະໜາດເລີຍ ລຶບນາບ່າວສຽງແຄນແດນເມືອງຄວນພີ່ນ້ອງເນາະ. ອາກາດກໍຝົນຕົກແທ້ຕົກວ່າພີ່ນ້ອງ ລຶບດ້ານຫຼັງນີ້ແມ່ນໝົດພີ່ນ້ອງເດ້. ຝົນຕົກແທ້ຕົກວ່າເນາະ ແຕ່ລະບ້ານແຕ່ລະເມືອງເຮົາເປັນເກີດສະພາບອາກາດພີ່ນ້ອງ ຝົນຕົກບໍ່? ເບິ່ງແມ້ພີ່ນ້ອງ ເຂົ້າໂປ້ມງາມເນາະ ນ້ຳມາມັນລຶບໝົດແລ້ວພີ່ນ້ອງເອີຍ. ນີ້ນາບ່າວສຽງແຄນແດນເມືອງຄວນເດ້ພີ່ນ້ອງນີ້ເນາະ ນ້ຳລຶບໝົດແມ. ທີ່ໃຫຍ່ເຮົາຢູ່ກຶດບັກຫຼາຍໜຶ່ງພີ່ນ້ອງ ແລ້ວຈະເລີຈະເອົາອອກໄດ້ໄໝ? ມັນເຮົາຢູ່ກາງນາກັນນີ້ ນ້ຳມາລຶບບ້ານບ່າວສຽງແຄນລະບັດນີ້. ເປັນກະເລີແຕ່ລະບ້ານແຕ່ລະເມືອງແຕ່ລະແຂວງເຮົາຝົນຕົກບໍ່ພີ່ນ້ອງ? ແມ່ນີ້ແມ່ ເຫຍື່ອເຮົາຢູ່ກາງນາກັນໝົດລະ ຕາຍເລີຍພີ່ນ້ອງເອີຍ. ແມ່ ເຫຍື່ອໂປ້ມເຮົາເນາະ ແຮງໄດ້ແຮງວ່າ. ຝົນນີ້ ໂອ້ ຕົກຫຼາຍພີ່ນ້ອງເອີຍ.